ສະບາຍດີ, ມື້ນີ້ເຮົາຈະພາມາເບິ່ງການເຮັດວຽກຢູ່ໃນຮ້ານເຮົາວ່າມີພະແນກຫຍັງແດ່. ຮ້ານຂອງເຮົາມີຢູ່ສາມພະແນກ, ຈະມີຄົວຮ້ອນ, ຄົວເຢັນ ແລະ ການບໍລິການ. ຄົວຮ້ອນຈະແມ່ນການກະກຽມຂອງ, ເຮັດສົ້ມຕຳ, ປີ້ງຂະໜົມ ແລະ ປີ້ງຊີ້ນ. ຄົວເຢັນຈະແມ່ນການກະກຽມຂອງ, ເຮັດສະປາ ແລະ ເຮັດຍຳສະຫຼັດ. ສ່ວນການບໍລິການຈະແມ່ນການເສີບ, ບານ້ຳ ແລະ ແຄດເຊຍ. ສ່ວນເງິນເດືອນຂອງເຮົາເລີ່ມຕົ້ນທີ່ 12,000 ບາດຕໍ່ເດືອນ. ຖ້າເຮົາສາມາດອ່ານຂຽນພາສາໄທໄດ້, ທາງບໍລິສັດຈະເພີ່ມເງິນໃຫ້ 500 ບາດຕໍ່ເດືອນ ແລະ ຍັງມີໂອທີຊົ່ວໂມງລະ 62 ບາດ, ສະເລ່ຍມື້ລະ 1 ເຖິງ 2 ຊົ່ວໂມງ ແລະ ຍັງມີເງິນຂະຫຍັນ 1,000 ບາດຕໍ່ເດືອນ, ແຕ່ເຮົາຕ້ອງເຮັດວຽກໄດ້ 3 ເດືອນຂຶ້ນໄປ ແລະ ບໍ່ຂາດລາມາສາຍ ແລະ ມີຕິບຈາກລູກຄ້າທີ່ເຮົາບໍລິການດີ ແລະ ຈະມີເງິນເບີກໃຫ້ລ່ວງໜ້າ 1,000 ບາດ. ທາງບໍລິສັດຈະຈ່າຍໃຫ້ໃນວັນທີ 10 ແລະ ວັນທີ 20 ລວມເປັນ 2,000 ບາດ ແລະ ຈະມີຊຸດຢູນິຟອມຟຣີໜຶ່ງຊຸດ. ລາຍຈ່າຍທີ່ເຮົາຕ້ອງຈ່າຍໃຫ້ທາງບໍລິສັດຈະແມ່ນຄ່າ MOU 3,000 ບາດຕໍ່ເດືອນ ແລະ ຫັກຄ່າຫໍພັກທີ່ທາງບໍລິສັດຈ່າຍປະກັນໃຫ້ເຮົາກ່ອນ. ແຕ່ຄ່າຫ້ອງແຕ່ລະເດືອນເຮົາຕ້ອງຈ່າຍເອງ, ສະເລ່ຍຄົນລະ 3,000 ບາດຕໍ່ເດືອນ ແລະ ຫັກຄ່າປະກັນສັງຄົມ 600 ບາດຕໍ່ເດືອນ ແລະ ຫັກເງິນເບີກລ່ວງໜ້າ 2,000 ບາດ ແລະ ທາງບໍລິສັດຈະມີສະຫວັດດີການປັບເງິນເດືອນທຸກສິ້ນປີ, ສະເລ່ຍ 500 ບາດເຖິງ 1,000 ບາດ. ສະບາຍດີ, ຂ້າພະເຈົ້າຊື່ລ້ານ ເປັນສະຕາຟເທຣນນິງ ເປັນຄົນອົບຮົມພະນັກງານ ເປັນຄົນສອນພະນັກງານເນາະ. ຂ້າພະເຈົ້າເຮັດວຽກຢູ່ບໍລິສັດນີ້ໄດ້ 2 ປີແລ້ວ. ຢາກຈະຝາກເຖິງໃຜທີ່ຢາກຈະເຂົ້າມາເຮັດວຽກກັບພວກເຮົາເນາະ, ພວກເຮົາຍິນດີຕ້ອນຮັບທຸກຄົນເລີຍເນາະ. ກ່ອນທີ່ຈະເຂົ້າເລີ່ມເຮັດວຽກເນາະ, ທາງເຮົາກໍຈະມີການສອນງານກັນກ່ອນ ໂດຍມີທີມອົບຮົມເນາະ, ສະຕາຟເທຣນນິງເນາະ, ກໍສອນງານກັນກ່ອນ, ອົບຮົມງານກັນກ່ອນ, ກ່ອນທີ່ຈະເຂົ້າໜ້າສາຂາເນາະ. ຫຼັງຈາກນັ້ນກໍຈະມີການແຈ້ງກົດລະບຽບຕ່າງໆ, ການໃຊ້ຊີວິດທີ່ເມືອງໄທເນາະ, ແລ້ວກໍມີການສອບຖາມທຸກຄົນທີ່ວ່າມີຄວາມຮູ້ຄວາມສາມາດທາງດ້ານໃດແດ່ເນາະ, ເພາະວ່າພະແນກຂອງພວກເຮົາມີຫຼາຍພະແນກເນາະ, ວ່າໃຜສາມາດເຮັດອັນໃດໄດ້ດ້ານໃດແດ່. ຫຼັງຈາກນັ້ນທາງເຮົາກໍຈະຈັດໃຫ້ຢ່າງເໝາະສົມເນາະ. ເມື່ອເຮົາໄດ້ເຂົ້າມາອົບຮົມເນາະ, ອົບຮົມເສັດແລ້ວເນາະ, ທາງເຮົາກໍຈະມີການຈັດສົ່ງພະນັກງານທີ່ອົບຮົມເສັດແລ້ວນັ້ນເຂົ້າໄປທີ່ໜ້າສາຂາ. ເມື່ອທີ່ເຮົາເຂົ້າໄປທີ່ໜ້າສາຂາແລ້ວ, ເຮົາເຮັດວຽກໄປໃນໄລຍະໜຶ່ງເນາະ, ທາງຜູ້ຈັດການເພິ່ນເຫັນເຮົາເຮັດວຽກມີຄວາມກະຕືລືລົ້ນເນາະ, ເພິ່ນກໍມີການປະເມີນງານໃຫ້ເຮົາເນາະ, ວ່າເຫັນເຮົາມີວຸດທິພາວະເປັນຜູ້ນຳ, ເພິ່ນກໍຈະເປີດໂອກາດໃຫ້ເຮົາເນາະ, ເຊິ່ງຈະມີເປັນຜູ້ຊ່ວຍຜູ້ຈັດການຮ້ານ, ເປັນທີມສະຕາຟເທຣນນິງເນາະ. ໂອກາດຂອງທຸກຄົນມາຮອດແລ້ວເນາະ. ຫຼັງຈາກນັ້ນຢາກໃຫ້ທຸກຄົນເຂົ້າໄປຟັງເນາະ ຄວາມຄິດເຫັນ ແລະ ຄວາມປະທັບໃຈຂອງພະນັກງານທຸກຄົນເນາະ ວ່າ ສະບາຍດີ, ຂ້ອຍຊື່ແຊມ, ປັດຈຸບັນຢູ່ສາຂາເຊັນເຕີວັນ. ປັດຈຸບັນນີ້ເຮັດຕຳແໜ່ງເປັນຜູ້ຊ່ວຍຜູ້ຈັດການ, ເຮັດງານຢູ່ກັບບໍລິສັດນີ້ມາປະມານ 1 ປີ 6 ເດືອນແລ້ວ. ຄວາມປະທັບໃຈກ່ຽວກັບບໍລິສັດນີ້ກໍຄືການທີ່ເຂົາມອງເຫັນໂອກາດ ຈາກທີ່ເຮົາເປັນພະນັກງານທຳມະດາ ຈົນເຮົາສາມາດຝຶກເປັນຜູ້ຊ່ວຍໄດ້. ນອກຈາກນີ້ບໍລິສັດຍັງມີສະຫວັດດີການດີ, ເງິນເດືອນດີ, ເຮັດການງານໝັ້ນຄົງ, ເຮັດໃຫ້ເຮົາສາມາດມີເງິນເດືອນສົ່ງກັບບ້ານໄດ້. ທ້າຍນີ້ຢາກເຊີນຊວນທຸກຄົນທີ່ກຳລັງເຫັນຄລິບນີ້ ຢາກຫາວຽກເຮັດ, ລາຍໄດ້ໝັ້ນຄົງ, ເງິນເດືອນດີ, ມີໂອທີ, ວຽກຂະຫຍັນ, ສະຫວັດດີການດີ ແລະ ຄົນທີ່ຢາກເຕີບໂຕໃນໜ້າທີ່ການງານ, ຢາກໃຫ້ເຂົ້າມາເປັນຄອບຄົວດຽວກັນ, ເຂົ້າມາສະໝັກກັນຫຼາຍໆເດີ້. ສະບາຍດີ.